ສະບາຍດີພີ່ນ້ອງສູ່ຄູ່ສູ່ຄົນເດີ ທີ່ເຂົ້າມາເບິ່ງຊ່ອງກິນກັບໄປເນາະ. ຕອນນີ້ຂ້ອຍກໍຢູ່ວັດລາວໂຊກອຳນວຍໄຊຍາລາມ ຢູ່ໃນເມືອງສະຕັອກຕັນ ລັດແຄລິຟໍເນຍ ຊິມາສະຫຼອງບຸນບັ້ງໄຟທຸກຄົນ. ມື້ນີ້ກໍຖືກວັນອາທິດ ວັນທີ 28 ເດືອນ 6 ປີ 2026 ເນາະ. Hello everyone, welcome to Lao American Temple in Stockton, California. This temple name Lao Sok Amnoi Sayaram. I am here for the celebration of the Lao Rocket Festival. Today is a Sunday, the 28th June 2026. Now it's about 3:30 in the afternoon time. Perfect weather, light wind, sun shining nice, around 80 some degrees. ຕອນນີ້ກໍປະມານ 3 ໂມງເຄິ່ງ ຕອນສວຍພີ່ນ້ອງ, ລົມເບົາໆ ກໍພໍດີອົບອຸ່ນເອົ້າເນາະ. ດຽວເຮົາຊິມາເລາະເບິ່ງຢູ່ໃນເຂດນີ້ເພິ່ນຊິມີຫຍັງແດ່ເນາະ. Let's walk around the area. As you see in front of us here, they selling Lao tradition clothes, some dry food, Lao sticky rice curry stuff, eggs, and those are everyday Lao food that we can find here. ຮ້ານນີ້ກໍເປັນຮ້ານຄົນລາວເຮົາເນາະ, ຂາຍເສື້ອຜ້າແບບລາວເຮົາ ແລ້ວກໍມີຂາຍພວກຕິບຂອກຕິບເຂົ້າ ເຄື່ອງຂອງຕ່າງໆ ມີໄຂ່ ມີຂອງແຫ້ງ ມີຊີ້ນຫຼອດ ມີສົ້ມ ມີຂຽບໝອກຂຽບໝູເນາະ. ໄປທາງພຸ້ນກັນ. Let's go over there. ທາງພີ້ເພິ່ນກໍມີຂາຍພວກເສື້ອຜ້າ ກະຕິບຂອກກະຕິບເຂົ້າເນາະພີ່ນ້ອງ, ແລ້ວກໍອັນນ່າ ພວກເຈດີ ພວກອັນນີ້ທີ່ວ່າເອົາໄປໃຊ້ຢູ່ໃນວັດ ເວລາເຮົາໄປເຂົ້າວັດຟັງທຳເນາະ. ເບິ່ງເສື້ອເພິ່ນກໍເປັນພາສາລາວ ບອກວ່າບຸນບັ້ງໄຟ ບຸນບັ້ງໄຟພີ່ນ້ອງ, ມີຮູບພະຍານາກຂ້າງຫຼັງເນາະ. This side selling Lao clothes, Asian clothes actually from Southeast Asia, and some rice container, something they use when they go to the temple, and have a T-shirt here that say in Lao ບຸນບັ້ງໄຟ. That mean it's a rocket festival. Yeah, and have a dragons in the back here. That's nice T-shirt. Sell coffee. That's more thing, more dry stuff, dry food. ສະບາຍດີ egg roll ມີຂາຍອັນນ່າ ລູກຊີ້ນ ຂາຍປີ້ງ ປີກໄກ່ເນາະ, ຂະໜົມກ້ວຍແຂກ ຂະໜົມອັນນ່າ ເຜືອກ ຂາຍເອັນ ເອັນອັນນ່າແຫ້ງ ເພິ່ນເອົາມາອັນນ່າຈືນທອດເນາະ. ເອັນເຫຼືອງ ເອັນເຫຼືອງ ຂີ່ລົດມາເດີ ແໜມເຂົ້າ ມີອັນນ່າ ເຄື່ອງຂອງຕຽມຕຳບັກຫຸ່ງນຳພີ້ກໍມີ. Yeah, this is stuff ready for make the papaya salad, crispy tendon, ແໜມເຂົ້າ and they have some deep fried taros and banana, chicken wings, meatballs, egg rolls, and all dry nuts and stuff here. ສະບາຍດີ, ຂ້ອຍຢາກຖາມວ່າມີພີ່ນ້ອງຢູ່ເມືອງລາວຢູ່ບໍ່? ຢູ່ບ້ານໃດ? ຢູ່ໜອງບົກເດີ. ເຊຮາຍຜູ້ໃດແດ່? ບອກຊື່ເພິ່ນນຳພຸ້ນນຳ ເວົ້າດັງໆ. ເຂົາຢູ່ວຽງຈັນ ນາງສຸມຢູ່ວຽງຈັນ. ສະບາຍດີ ຢູ່ດີມີແຮງ. ເບິດທຸກຄົນເດີ. ສະບາຍດີເດີ ສາວໂທ ສາວໂນ. ນ້ອງນຸ່ງຢູ່ເມືອງລາວ ຢູ່ວັດພູເດີ. ວັດພູເດີ ນ້ອງສາວວັດພູເດີ. ສະບາຍດີເບິດສຸຄົນເດີ. ນ້ອງສາວວັດພູເດີ ລະບ່າວວັດ ສາວວັດພູເດີ ທາງຂຶ້ນວັດນີ້ນະ. ລະບ່າວສາວຂ້ອຍ ບ່າວດາ ບ່າວສີ. ຢູ່ດີມີແຮງທຸກຄົນ ເບິດທຸກຄົນ ຢູ່ດີມີແຮງເດີ. ຢູ່ທາງພີ້ກໍຢູ່ດີມີແຮງເບິດທຸກຄົນເດີ. ຄິດຮອດຄິດເຖິງເດີ. ຫາເງິນໄດ້ຊິໄປຢາມເດີ. ແມ່ນລະ. We have the ຂາຍເຄື່ອງຫາເງິນໄດ້ Laotian ladies here that they from the Champasak and south of the Lao. Say hi to friend and family back in Lao that they miss, and then they say they're okay. We are okay here living in Stockton, California in America ເນາະ. ຕົວນີ້ກໍເປັນຮ້ານຂອງອ້າຍໄທວັນ ຜົວຊື່ໄທ ເມຍຊື່ວັນເນາະ. ເພິ່ນກໍມີຂາຍພວກປີ້ງປີກໄກ່ ປີ້ງຊີ້ນໝູແດ່ນະ ແລ້ວກໍປີ້ງໄສ້ອົ່ວ. This one is Taiwan, Taiwan. The husband named Thai and wife named Wan that selling grilled wings and pork on the stick and sausage. ສະບາຍດີອ້າຍເອື້ອຍ ສະບາຍດີ. ຂາຍຄືເກົ່າຕ່າງມື້ເນາະ. Yeah, selling same things and on a different day. Yeah, ມີມ້ຽງເມືອງຫຼວງ ແໜມເຂົ້າ ໄຂ່ໜຶ້ງ ແລ້ວກໍມີຊຸບໜໍ່ໄມ້ bamboo shoot stew, Lao fry noodle, ແໜມ sour pork, sour beef, ແໜມງົວ ແໜມໝູ all kinds of sour stuff, veggies and spicy stuff, jerky. ເມນູເພິ່ນກະແບບນີ້ພີ່ນ້ອງ. This is the menu. Pork rice, some spice stuff, and roast rice here. 15 bucks per container, 15 bucks for this dry chili powder. 5 dollar for fresh coconut. 5 ດອນ ໝາກພ້າວສົດ ນ້ຳໝາກພ້າວສົດ. ຢ່າຟ້າວຢຸດ ຢ່າຟ້າວຢຸດ. ເພງກຳລັງມ່ວນ. ຂ້ອຍກໍຍັງຢູ່ຊື່ບໍ່ໄດ້. ແມ່ນ ເພງມັນມ່ວນພີ່ນ້ອງ. ແມ່ຄ້າເຮົາກໍເຕັ້ນໄປນຳ ແມ່ຄ້າອັນນ່າ ຂາຍນ້ຳອ້ອຍເຕັ້ນໄປນຳເນາະ. ມີຂາຍຫຼາຍຢ່າງເພິ່ນກໍໄດ້ ແມ່ຄ້າເຮົາບໍ່ເຫງົາ. Yes, the music is too good and the seller here, she enjoying the dancing with the music. Don't waste the time. It's a happy time, enjoying. This is what they're selling and the price. ລາຄາຂອງຕ່າງໆທີ່ວ່າເພິ່ນຂາຍຢູ່ນີ້ພີ່ນ້ອງ. ມີຫຼາຍຢ່າງ ມີແຕ່ແນວແຊບໆ. Lots of delicious stuff. ສະບາຍດີ FC ເດີ. ຂອບໃຈຫຼາຍ ໆ. ກິນຊ່ອງເຈົ້າເນາະ. ນີ້ເດ້. ໂອເຄ ກິນກັບໄປ ກິນກັບໄປ. ເວົ້າຖືກຕົວະ ຖືກ ຖືກ ຖືກ. ມາເດີ ມາເດີທຸກຄົນ ມາທ່ຽວບຸນບ້ານເຮົາ ບຸນບັ້ງໄຟ. ຍັງມີພີ່ນ້ອງຢູ່ບ້ານເຮົາຢູ່ບໍ່? ເມືອງລາວຫວາ? ເຄິ່ງເມືອງໜຶ່ງ. ວຽງຈັນກະມີ ຢູ່ບ້ານຫ້ອມກະມີ ວັງວຽງກະມີ ມີເບິດ. ເຊຮາຍນ້ອງສາວນ້ອງຊາຍຫັ້ນແຫຼະ. ມາເດີ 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 ຢູ່ເມກາກະມີບຸນຄືກັນເດີ. ຊື່ເພິ່ນກະນາງວຽງ. ເຊຮາຍນາງວຽງ. ທ້າວນາງວຽງ ທ້າວໝອກ ນ້ອງນຸ່ງທຸກຄົນນັ້ນແຫຼະ. ຢູ່ວຽງຈັນເນາະ. ວຽງຈັນ. ທາງພີ້ເຮົາກະໂອເຄເນາະ. ໂອເຄ ຄ້າຂາຍກັນໄປ. ຢູ່ດີມີແຮງ. ຢູ່ດີມີແຮງທຸກຄົນເດີ. ເຈົ້າເດລະ ຍິ້ມຢູ່ ບໍ່ເຊຮາຍບໍ່? ເຊຮາຍພີ່ນ້ອງເມືອງລາວເຮົາບໍ່? ເມືອງລາວກໍເຫຼືອເອື້ອຍຜູ້ໜຶ່ງ ຊື່ນາງມາໄລ ທອງສິນສັກ ທີ່ວ່າເປັນນາງງາມຄົນແລກຂອງເມືອງລາວປີ 2019 ເນາະ. ເພິ່ນຢູ່ໜ່ວຍກູ້ໄພຫັ້ນນະ. ໂອ້ ສະບາຍດີ ຍານາງມາໄລ ມາໄລທອງບໍ່? Yes, they say hi to friends, family back in Laos. So, yeah, keep connecting. We're not gonna miss each other between Laos and people who living here in America. ສະບາຍດີເດີພີ່ນ້ອງທັງຢູ່ລາວເດີ. ນີ້ຢູ່ Stockton ມາຫຼິ້ນບຸນບັ້ງໄຟ. ແມ່ນລະ ປີ 2026 ມີ ໂອ້ ໝູ່ແຕ່ເດັກນ້ອຍຫຼາຍຄົນຢູ່ ແຕ່ວ່າເຂົາຊິຈື່ເຮົາບໍ່ ບໍ່ຮູ້ແຫຼະ. ຢູ່ທ່າແຂກເດີ ເຊຮາຍເດີ ດອກເຕີແສງ ທ້າວຫຼ້າ ແລ້ວກໍຫຼາຍຄົນມາຢູ່ທາງທ່າແຂກ ຈຳໝູ່ກໍບໍ່ໄດ້ເນາະ ແຕ່ວ່າ ອ້າຍເນາະ ອ້າຍອຸ່ນ ກະຢູ່ບ້ານປາກດົງເນາະ ໂອເຄ ແຖບແປະອັນນ່າ ຕະຫຼາດຫຼັກ 3 ທ່າແຂກພຸ້ນລະ. ເອົາ ຜູ້ໃດທີ່ວ່າເປັນໝູ່ກອງມາແຕ່ສະໄໝຍັງເປັນເດັກນ້ອຍເນາະ ສະໄໝໂຮງຮຽນມັດທະຍົມນຳກັນພຸ້ນລະ ຢູ່ທ່າແຂກເນາະ ຢູ່ທ່າແຂກ. ຜູ້ໃດຈື່ເພິ່ນໄດ້ ຊື່ເປເດີ ກະເຊຮາຍມາ ຄອມເມັນມາເດີພີ່ນ້ອງເດີ ເຮົາຊິໄດ້ອັນຄອນແນັກກັນເນາະ. ໂອເຄ ໄປມາຫາສູ່ກັນ ຄັນມີເວລາໄປພຸ້ນ ເຮົາກໍໄປຢາມກັນເນາະ. ໂອເຄ ເອົາ ສະບາຍເດີ ສະບາຍດີ. ແມ່ນລະ ເດືອນ 6 ວັນອາທິດ ວັນທີ 28 ເນາະ ຕອນນີ້ກໍປະມານບ່າຍເກືອບ 4 ໂມງ. ບ່ອນຈອດລົດຈອດລາເພິ່ນຢູ່ທາງຫຼັງພີ່ນ້ອງ ກວ້າງຂວາງດີ. This is a parking spot back here. Still have available. Big, big parking lot. ສະບາຍດີ. ຮ້ານລາວໄທເພິ່ນຂາຍຂອງສາລະພັດພີ່ນ້ອງ ມີຫຼາຍແນວ ກາເຟ ເຄື່ອງໃຊ້ສຳອາງຕ່າງໆ ແລ້ວກະມີທັງຕຳໝາກອັນນ່າ ໝາກອັນນັ້ນນຳທາງຫຼັງພຸ້ນ ດຽວຊິບອກ. Yeah, this one is a Lao Thai food stand here. They sell lots of cosmetics and some dry fruit, anything you can name it. And they have some papaya something back there. Or they have some kind of salad back there. ທາງພີ້ເພິ່ນກໍມີຕຳໝາກຕ້ອງ ຄືເຮົາເວົ້າຫັ້ນແຫຼະ. ສະບາຍດີນ້ອງ. ມີຕຳໝາກຕ້ອງຂາຍເດີ. Yeah, this side they have, I don't know what they call this English. They call ຕ້ອງ fruit in Laos that they can make like a papaya salad. Yeah, she's the one who making it. Back there they do some kind of makeup for celebrate the Rocket Festival later on. ຢູ່ທາງພຸ້ນເພິ່ນກະຕຽມແຕ່ງໜ້າແຕ່ງຕາເນາະ ເພາະວ່າຊິໄດ້ເຂົ້າພິທີແຫ່ບຸນບັ້ງໄຟເຮົາເນາະ ໃນປະມານອີກຊົ່ວໂມງ 2 ຊົ່ວໂມງຕໍ່ໄປນີ້ແຫຼະເນາະ. ບໍ່ຢາກເຊຮາຍພີ່ນ້ອງເຮົາຕ່າງປະເທດບໍ່? ມາ ສະບາຍດີເດີພີ່ນ້ອງເດີ. ມື້ນີ້ພວກເຮົາ ຂ້າພະເຈົ້າກັບອ້າຍໃຫຍ່ຊິພາກັນໄປແຫ່ບັ້ງໄຟ. ຕາມເບິ່ງນຳກັນ ຊິເກັບພາບມາໃຫ້ພີ່ນ້ອງເບິ່ງເນາະ. Ki Morakot channel. Follow him. Follow me too. ຂອງກິນສາລະພັດ all mix kind of food there. ເຮົາຊິຢຸດອັນນ່າ ເພິ່ນຊິແຫ່ບັ້ງໄຟກັນພີ່ນ້ອງ. They're gonna celebrate the ຂະບວນແຫ່ເຮົາພ້ອມແລ້ວເນາະ ກຳລັງຊິແຫ່ Rocket Festival. ເນາະ ຜູ້ໃດ As of now. ໄປເຊີນຊົມ ໄປເຊີນນຳກັນເນາະ ເພິ່ນເອີ. Let's go there. ບໍ່ຢາກເຊຮາຍຜູ້ໃດບໍ່ ປະເທດລາວ? ໂອ້ ສະບາຍດີເດີ ປະເທດລາວເບິດທຸກຄົນ ຄົນລາວໃນປະເທດລາວ. ພີ່ນ້ອງເຮົາເດລະ? ພີ່ນ້ອງຢູ່ໃສລະ? ພີ່ນ້ອງກໍບ້ານຫອມ. ອ້າວ ເຊຮາຍບ້ານຫອມເນາະ. ສະບາຍດີເດີເອື້ອຍນາງເອີຍ ເອື້ອຍຂ້ອຍນັ້ນ ເພິ່ນບໍ່ສຳບາຍເມືອງລາວ. ເອື້ອຍນ້ອງ ພວກອີຕິມ ອີແລນ ອີຕຸ ອີນ້ອຍ ນ້ອງຂ້ອຍຢູ່ບ້ານສາລະຄຳ ງານບຸນວັດສະຕັອກເຕີນ. ແມ່ນລະ ແມ່ນລະ ບຸນບັ້ງໄຟມື້ນີ້ ອາກາດກໍດີ. ພາຫຼານມາຂາຍຜັກຂາຍຫຍັງລະ ເບິດທຸກຢ່າງຢູ່ຫັ້ນລະ. ແມ່ນ ເພິ່ນກໍມາຂາຍຫຼາຍຢ່າງ. That's right. Yeah, she's from ບ້ານຫອມ. You know, ບ້ານຫອມ province in Laos. So she say hi to friends and family back in Laos. So we don't, you know, miss each other. Keep connection between ໄປຢູ່ໃສກໍຄ້າຂາຍຄືເກົ່າລະຂ້ອຍ. That's right. Yeah, she says anywhere that we go, we still doing the selling business. ຂາຍເສື້ອຜ້າ ຂາຍເຄື່ອງເອ້ຕ່າງໆ ສ້ອຍ ຕົ້ມຫູ ປິ່ນຜົມ ປັກຜົມ ກ້ອງແຂນ. On this side is selling the bracelets, the pin for the hairs, necklace, and all kinds of the good stuff, more stuff here. Look at this one, so cute. ເສື້ອຜ້າໂຕນີ້ຂອງເດັກນ້ອຍໜ້າຮັກດີ. ສະບາຍດີ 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 ສະບາຍດີທຸກຄົນ. ຍັງມີພີ່ນ້ອງຢູ່ລາວຢູ່ບໍ່? ອ້າວ ເຊຮາຍພີ່ນ້ອງໄວໆ. ອໍ ສະບາຍດີ. ຢູ່ບ້ານໃດເນາະ? ທ່າແຂກ. ອໍ ທ່າແຂກ say hi, hi ທ່າແຂກເດີ. Say hi ທ່າແຂກ hi people from ທ່າແຂກ and he's saying the people and family back in ທ່າແຂກ province in Laos. ຂາຍສາລະພັດເນາະ. ເນາະ ຂາຍປາ ຂາຍອັນນັ້ນຫຍັງ ສົ້ມຜັກສຽນ ຫວານ ປາແຫ້ງ ປຽກໝູ. ມີຕົວໃດພິເສດກວ່າໝູ່ບໍ່? ໂອ້ຍ ພິເສດເດີ ແຖວນີ້ພິເສດເບິດນັ້ນລະ ຕົວໃດກໍ ທຸກຢ່າງພິເສດເບິດ. Oh, she says that sell a lot of things here and everything is special, she said. Yeah. Okay. Yeah. Wow. Dry food. Dry food. Yeah. Hepok rice and different sizes of the sticky rice container here. ກະຕິບເຂົ້າກໍມີຫຼາຍອັນນາ ຫຼາຍຊ່ຳ ຫຼາຍຂະໜາດ. ຕົວໃຫຍ່ໆເທົ່າໃດເອື້ອຍ? ໃຫຍ່ໆ 20 ດອນ. 20 bucks for this one. ແມ່ນ. And ຕົວນ້ອຍ? ໂອ້ 15 ອໍ 20 bucks, 15 bucks, 15 20. ຂຽວມາຊື້ໄວໆ ເອົາໄປໃສ່ເຂົ້າຮ້ອນ ໆ. ຢາກໄປທ່ຽວ. ມາທາງພີ້ອ້າຍ ມາທາງພີ້ ມີແນວຊິຖາມ. ຂ້ອຍຊື່ໄທ. ໄທ ຊື່ໄທ. ແລ້ວມີໝູ່ຢູ່ອອສເຕຣເລຍຊື່ນ້ອຍ. ເອົາ ຜູ້ໃດຊື່ນ້ອຍກໍຕິດຕໍ່ເພິ່ນມາເນາະ. ເຄີຍຢູ່ໄທນຳກັນ. ເຄີຍຢູ່ໄທນຳກັນ. ເຄີຍຢູ່ໄທນຳກັນ ດຽວນີ້ເພິ່ນຢູ່ພຸ້ນ ຢູ່ອອສເຕຣເລຍ. ໂອເຄ Have a friend back in Thailand named Noi. If you have, you know anything about him here in Stockton, California, please connect. Yeah, he's coming selling here. He goes everywhere selling clothes, actually. Lovely clothes he's selling. Yeah, all kinds of things here. Like old tradition. Yeah. So come by, you guys. If you live close by, come by. ສະບາຍດີເດີພີ່ນ້ອງເດີ ຢູ່ເມືອງລາວ ທາງວຽງຈັນກໍມີ ພູສີດົນກໍມີ. ແມ່ນບ້ານເກີດບໍ່? ບ້ານເກີດເພິ່ນຢູ່ບ້ານນ້ຳມ່ວງ ແຖວພູສີດົນແຫຼະ. Say hi to his birthplace, Namwong Province in Pungsidon District. ບ້ານນ້ຳມ່ວງໃຫຍ່ເດີ ແຖວກອງເຂົ້າຄຳອີ. ອໍ ໂອເຄ ແຖວຊື່ຄຳທອງພຸ້ນລະ. ແມ່ນ. ຄິດຮອດບ້ານຢູ່ບໍ່ລະ? ໂອ້ ຄິດຮອດແລ້ວ. Yeah, missing our birthplace, yeah, back in Laos. 4:16 in the evening time, and the parade is starting now. Rocket Festival is starting. ແມ່ນລະພີ່ນ້ອງ ຕອນນີ້ບຸນບັ້ງໄຟເຮົາກຳລັງອັນນ່າແຫ່ກັນເນາະ. ມາເບິ່ງວ່າຊິມັນຂະໜາດໃດ ມີໃຜແດ່ເນາະ. ຈົບງາມຫຼາຍ. Nice decoration of the Rocket Festival and the dance. Look at that. Tradition dance. ປະເພນີວັດທະນະທຳໃນການຟ້ອນສະຫຼອງເຊິ່ງບຸນບັ້ງໄຟ ຢູ່ໃສກໍບໍ່ໄດ້ຖິ້ມ ປະເພນີ ວັດທະນະທຳຫຍັງຕ່າງໆຂອງຄົນລາວເຮົາ. Wherever we live, we keep that tradition. Continue Lao tradition and have fun. Our way, our roots. ຢູ່ດີມີແຮງ ຢູ່ດີມີແຮງ ສະບາຍດີ. ໃຈຫຼາຍໆ ຂອບໃຈຫຼາຍໆ ອ້າຍ ຂອບໃຈຫຼາຍ ບຸນບັ້ງໄຟພີ່ນ້ອງ ແຫ່ບຸນບັ້ງໄຟ. ສະບາຍດີພີ່ນ້ອງຄົນລາວທົ່ວໂລກເນາະ ສະບາຍດີພີ່ນ້ອງຄົນລາວທົ່ວໂລກ. Say hi to all Lao people in the world. Yeah. Say hi from Stockton, California. Yeah. ວັດລາວໂຊອຳນວຍ ໄຊຍາລາມເນາະ. ແມ່ນ ຄັກຫຼາຍ ອ້າຍຊື່ຫຍັງ? ສົມຄິດ ຄຳມະວອນ ປະທານໃນບາງນາ ເພາະວ່າເຮົາຢູ່ເມືອງສະຕັອກຕັນ. ໂອ້ ຂອບໃຈຫຼາຍ ໆ ເປັນປະທານວັດກໍເລີ່ມໃໝ່. ໂອເຄ ກຳລັງພັດທະນາກັນ ກຳລັງຊ່ອຍເຫຼືອກັນ ເບິ່ງກັນ. ແມ່ນໆ ເອົາ ສູ້ໆ ສູ້ໆ ສູ້ໆ. ສະບາຍດີ ຢູ່ດີມີແຮງ. ແມ່ນ ເຮີ້ຍ ເຮີ້ຍ ຍົມ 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 ຍົມ. ມີແຕ່ຜູ້ຟ້ອນງາມໆ. ມີແຕ່ຄົນຍິ້ມງາມໆ. Everyone's having fun as of now, celebrating Lao Rocket Festival or ບຸນບັ້ງໄຟ. I'm gonna say a little bit about the history of the Rocket Festival in Laos or Thailand or so on, in the Southeast Asian country that celebrate this Rocket Festival. Actually, in the past, we believe that when we do the fireworks, rocket shooting in the sky during June month for us to bring down the rain for the people who are growing rice, so they can have rains or water for their crops. Yes, ແມ່ນລະພີ່ນ້ອງ. ເລື່ອງລາວຂອງບຸນບັ້ງໄຟນີ້ ຕັ້ງແຕ່ດຶກດຳບັນເນາະ ຫຼາຍ ລ້າຟ້າປີ ຜ່ານມາກະສະຫຼອງບຸນບັ້ງໄຟນີ້ ກະເພື່ອວ່າໄດ້ຈູດ ຫຼືວ່າຍິງບັ້ງໄຟຂຶ້ນສູ່ຟ້າເນາະ ເພື່ອວ່າໃຫ້ພະຍາແຖນ ພະຍານາກ ຜູ້ໃດທີ່ວ່າເຮົານັບຖື ໃຫ້ເພິ່ນເຮັດໃຫ້ຝົນຕົກລົງມາ ເພາະວ່າຕອນນັ້ນກະເດືອນ 6 ຈະເປັນລະດູຂອງການດຳນາ ປູກເຂົ້າເນາະ ກໍເພື່ອວ່າເຮົາຊິໄດ້ມີນ້ຳ ນ້ຳຝົນ ນ້ຳທີ່ວ່າລົງມາໃນນາເຮົາເນາະ ເພື່ອວ່າຊິໄດ້ປູກຝັງຕົ້ນເຂົ້າ ຫຼືວ່າສິ່ງປູກຝັງຕ່າງໆເນາະ. ຕັ້ງແຕ່ພຸ້ນລະ ຢູ່ໃນບ້ານເຮົາ ບໍ່ວ່າຊິເປັນປະເທດລາວ ໄທ ປະເທດໃດທີ່ວ່າປູກເຂົ້າເນາະ ເຊື່ອຖືກັນໄປຕາມປະເພນີວັດທະນະທຳຂອງຄົນບູຮານທີ່ວ່າເພິ່ນເຊື່ອວ່າເປັນແນວນັ້ນເນາະ. ຕອນນີ້ກໍເຂົ້າໄປສູ່ລາຍການມ່ວນຊື່ນກັນ. Now it's about time to have a fun time. ເອົາ ເຊີນລົງຈາກລົດເລີຍ ສາວເສື້ອແດງເຂົ້າມາ ເຮັດເຊບປີນີ້ບຸນບັ້ງໄຟເຮົາ. ເອົາ ສອຍ ສອຍ ພີ່ນ້ອງ ຟັງສອຍນະ ເຈົ້າຊິຕາຍໄປບໍ່ ເອົາເມຍມາເປັນໝົກໝັ້ມ ຈຳລູກຈຳຄົນຊິບໍ່ທັນໂຮງຮຽນ ອັນນີ້ກໍຕ້ອງສອຍ ຈັກໜ້ອຍຊິສອຍເອງ ຄົນຕົກງານ ເດີ ຢ່າລືມຕາຍ. ໂອ້ຍ ນ້ອ ໂອ້ຍ ມື້ນີ້ ມື້ນີ້ເດີນເຂົ້າມາປ່າສະຫວ່າງ ສະຫວ່າງຍາມນອນ ອ້າຍຢາກມາສອນໄລ່ນາງເອີ ຄຳເອີຍ ຄຳເອີຍ ຜູ້ເປັນເດັກຜູ້ນ້ອງ ຜູ້ງາມຈັງນ້ອງ ຫຼືເພດຜູ້ໃດມາ ນ້ອງຫຼ້າ ທັນໄດ້ບອກອ້າຍແດ່ເດີນ້ອງຫຼ້າ ໂອ້ຍ ນ້ອ ໂອ້ຍ ຟັງສອຍເນາະ ເຮັດແຕ່ແຕ່ວິດຫາບປາຍຄິ້ວ ເພິ່ນວ່າຂໍບໍ່ພໍສອງນິ້ວ ເປັນຍັງກັນຕົວພະລັງ ອັນນີ້ກໍຕ້ອງສອຍ ແຍກເບິ່ງເກົ້າສິບນິ້ວ ທ່ຽວກັນສາລະວັນ ທ່ຽວກັນ ເອົ້າ ທ່ຽວລົງສາລະວັນ ທ່ຽວລົງ ເອົ້າ ສິບດາວ ສາລະວັນ ສິບດາວ ຢ່າສະກຸດເນາະ ລຸກຂຶ້ນສາລະວັນ ລຸກຂຶ້ນ ລຸກຂຶ້ນແລ້ວ ຂໍເຊີນກ່ອນ ຂໍເຊີນແມ່ເຊີນພໍ່ ມາມ່ວນນຳກັນ ໂອ້ຍ ລະວ່າຄຳນາງ ພໍແຕ່ມາ ເຖິງນີ້ສາລະວັນ ອ້າຍຂໍລາກ່ອນ ດຳນາລະມັນມັກສຸກໂອປາ ທີ່ເຮົາເຫັນແລ້ວສະອອນ ສອຍ ສອຍ ພີ່ນ້ອງຟັງສອຍເນາະ ລຸກຈະແຕ້ບິກຖາມຍອດໂພ ຜົວໄປຫຼິ້ນຄາສິໂນ ໄປເຮັດໃຫ້ເງິນເສຍ ຫວັງມາເຮືອນ ວ່າຊິໄດ້ຟາດຂອງເມຍ ເມຍບໍ່ເສຍຟາດໄປ ໃນຕ່າງຄົນຕ່າງເກັ່ງ ແລ້ວບໍ່ລະຟາດກັນ ສອຍ ສາລະ ແມ່ນລະພີ່ນ້ອງທຸກຄົນ ສະຫຼອງບຸນບັ້ງໄຟຢູ່ເມືອງ Stockton California ກະມ່ວນຊື່ນກັນໄປເລື້ອຍໆທຸກຄົນ. ຕອນນີ້ຂ້ອຍກະຂໍກິນເຂົ້າປຽກເນາະ ເຂົ້າປຽກເສັ້ນຂອງຮ້ານລູນີ້ ແຟນຂອງກີ້ມໍລະກົດເພິ່ນເນາະ ເປັນຕາໜ້າກິນເດ້ ມີໝູສາມຊັ້ນເນາະ ໝູກອບ ໃສ່ເສັ້ນ ເສັ້ນເຂົ້າປຽກກໍພໍດີເປັນຕາແຊບເດີທຸກຄົນ ເສັ້ນບໍ່ໃຫຍ່ບໍ່ນ້ອຍ ມີເພິ່ນໃສ່ ບໍ່ແມ່ນເຫັດຫູໜູບໍ່ນີ້ ມີເລືອດໝູນຳເນາະ ແລ້ວກະຜັກບົ້ງເດີພີ່ນ້ອງ ຜັກບົ້ງ. Rocket Festival at the Lao American Temple in Stockton, California, that I stopped by and help support Luni. She's Ki Morakot's girlfriend. Made me the ເຂົ້າປຽກເສັ້ນ noodle here. ເຂົ້າປຽກເສັ້ນ noodle soup. Noodle is look perfect size, crispy pork in here, and morning glory veggie, and pig blood. Let me see, where's the pig blood at? Yeah, this is one of the favorite that add in here. Soup is very tastes good, tastes so good. Yeah. Let's see here. Yeah, enjoy, enjoy. ພີ່ນ້ອງ ກິນເຂົ້າປຽກເສັ້ນນຳກັນເດີ Let's eat ເຂົ້າປຽກເສັ້ນ ເຂົ້າປຽກເສັ້ນ ເຂົ້າປຽກ noodle together, everyone. ທ້ອງໝູກອບ crispy pork belly. ກິນຢູ່ຂ້າງໆກັບກີ້ມໍລະກົດ ແຊບຢູ່ບໍ່ກີ້? ນີ້ຕຳໝາກຕ້ອງກໍມີ. Yeah. Yeah, this is ກີ້ມໍລະກົດ. He does have his YouTube channel too, named ກີ້ມໍລະກົດ channel. Help support, follow him on his channel. Yep. Okay. ມາກິນເຂົ້າປຽກນະ. ແມ່ນ ກິນເຂົ້າປຽກ. Let's eat. Continue eating ເຂົ້າປຽກ noodle. Everybody having fun. Singing, dancing. ຕອນນີ້ກໍເຂົ້າໄປເກືອບຕອນແລງນະພີ່ນ້ອງ 6 ໂມງປາຍຕອນນີ້ເນາະ. ເຮົາຊິມາສະຫຼຸບໜ້ອຍໜຶ່ງເນາະວ່າ ມື້ນີ້ເພິ່ນມີຫຍັງຢູ່ວັດລາວອາເມລິກາເນາະ. ກະມີການມ່ວນຊື່ນ ລຳວອກລຳວົງ ແລ້ວກະມີຄົນມາຂາຍເຄື່ອງຂາຍຂອງ ແລ້ວກະມີການແຫ່ບັ້ງໄຟກັນເນາະ. ເພິ່ນໃສ່ລົດແຫ່ ແລ້ວກະມາມ່ວນຊື່ນ ກິນຂອງຢູ່ຂອງກິນ ເອົາອາຫານ ແລ້ວກະມາຕໍ່ງານລຳວົງເພິ່ນອີກ ແລ້ວກະມາຮອດຕອນທ້າຍສຸດເຮົາ ກໍຂໍໃຫ້ທຸກຄົນຢູ່ດີມີແຮງ ຈົນກວ່າຈະພໍ້ກັນໃໝ່ກັບຊ່ອງກິນກັບໄປເນາະ. Everybody having fun here for a little bit, and right now it's about 6, almost 7 p.m. And By the end of this clip, I would say goodbye to everybody. Thank you for coming and watch ກິນກັບໄປ channel. And love everybody. Thank you for coming. Bye bye from Southern California, USA. Peace.